ໂຍຈະປຸດຕະນະມັດສະໂວ, ລູກທີ່ເຊື່ອຟັງພໍ່ແມ່ ເປັນລູກທີ່ປະເສີດ, ເພາະວ່າພໍ່ແມ່ນັ້ນຄືພົມຂອງລູກ, ພໍ່ແມ່ນັ້ນຄືເທວະດາຂອງລູກ, ພໍ່ແມ່ນັ້ນຄືອາຈານຂອງລູກ, ພໍ່ແມ່ນັ້ນຄືເປັນບຸກຄົນທີ່ລູກຄວນເຄົາລົບ ຄວນບູຊາ. ຖ້າລູກຄົນໃດປະຕິບັດບູຊາພໍ່ແມ່ໃນເຮືອນຂອງຕົນ, ຖືວ່າເຮືອນນັ້ນຖືວ່າມີພົມ, ມີເທວະດາ, ມີອາຈານ, ມີອາຫຸນະຍະບຸກຄົນ, ຄືບຸກຄົນທີ່ຄວນເຄົາລົບ, ຄວນໄຫວ້, ຄວນບູຊາ. ແລ້ວກໍໃຫ້ພວກເຮົາທັງຫຼາຍໄດ້ນຶກເຖິງຄວາມຮົ່ມເຢັນທີ່ພະຜູ້ມີພະພາກເຈົ້າວ່າ ການໄດ້ປູກຕົ້ນໄມ້ກໍເປັນທີ່ຮົ່ມເຢັນ, ເປັນຄວາມສຸກ, ບໍ່ວ່າທັງກາງເວັນ ແລະກໍກາງຄືນ, ເຮັດໃຫ້ເຮົາມີຄວາມສຸກ ເມື່ອເຮົາໄດ້ໄປເພິ່ງຕົ້ນໄມ້, ເຮົາຈະມີຄວາມຮົ່ມເຢັນ ແລ້ວກໍມີຄວາມຈະເລີນດ້ວຍ. ສະນັ້ນກໍໃຫ້ລູກຫຼານທັງຫຼາຍເນາະ ໄດ້ນຶກເຖິງວ່າ ເຊື່ອຟັງພໍ່ແມ່ແລ້ວ ເປັນລູກທີ່ປະເສີດ, ເປັນລູກທີ່ດີເລີດ, ເປັນລູກທີ່ປະເສີດທີ່ສຸດກວ່າສິ່ງໃດໆ.